ຖ້າຜູ້ໃດຢາກຈະເລີນນະ ໃນພຸດທະສາສະໜາ ໃນພະທຳວິໄນ ມັນຕ້ອງສຶກສາມັນຢູ່ຕະຫຼອດແຫຼະ ທັງເວັນທັງຄືນ. ຕື່ນຂຶ້ນມາແລ້ວກໍເບິ່ງ ປະຕິບັດໄປພ້ອມ ຈະເລີນສະມາທິພາວະນາໄປພ້ອມ ເບິ່ງລົມຫາຍໃຈເຈົ້າຂອງ ມັນເຂົ້າມັນອອກ ເບິ່ງຢູ່ຫັ້ນແຫຼະ ຊ້ຳໆຊາກໆ ຈັກໜ່ອຍມັນກໍຊິຄ່ອຍເກີດສະຕິເກີດປັນຍາຂຶ້ນ. ມັນກໍເຫັນນະ ມັນກໍບໍ່ໄດ້ມີອີ່ຫຍັງຕົວະເນາະ ລົມເຂົ້າໄປແລ້ວກໍອອກ ອອກແລ້ວພັດຢາກເຂົ້າໃໝ່ອີກແລ້ວບາດ ບໍ່ເຂົ້າກໍບໍ່ໄດ້ ທຸກຂຶ້ນກັບບາດເລີຍ ກໍເລີຍໃຫ້ມັນເຂົ້າໄປ ມັນເຂົ້າໄປແລ້ວກໍມັນບໍ່ອອກກໍບໍ່ໄດ້ອີກ ທຸກຂຶ້ນກັບບາດອີກບາດ. ອ້າວ ເບິ່ງຢູ່ຫັ້ນລະ ຊ້ຳໆຊາກໆ ມັນເຫັນບາດ ມັນບໍ່ທ່ຽງ ເຫັນຄວາມບໍ່ທ່ຽງເລີຍ ແມ້ແຕ່ລົມຫາຍໃຈກໍບໍ່ທ່ຽງບາດ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກບາດ ທົນຢູ່ບໍ່ໄດ້ ຕັ້ງຢູ່ບໍ່ໄດ້ນະ ມັນຊິເຫັນນະ. ເຮົາບໍ່ຕ້ອງໄປເບິ່ງສິ່ງອື່ນ ເບິ່ງຢູ່ໃນນີ້ແຫຼະ ຮ່າງກາຍກວ້າງສອກຍາວວາໜາຄືບ ມີສັນຍາ ແລະ ໃຈ ເບິ່ງຢູ່ໃນນີ້ ທຳກໍຢູ່ໃນນີ້ແຫຼະ. ພຸດທະເຈົ້າຕັດສະຮູ້ກໍສຶກສາໃນນີ້ແຫຼະ ຄັນຊັ້ນແລ້ວ ແລ້ວແຫຼະ ເຮົາສົ່ງຈິດອອກໄປພາຍນອກ ຮ່ວນແລ້ວບາດນີ້ ດຽວກໍຊິໄປຫັ້ນ ດຽວກໍຊິໄປນີ້ ແລ້ວບາດນີ້ຮ່ວນໄປຫັ້ນນະ. ເພາະຕັ້ງແຕ່ເຂົາເປັນພະໜຸ່ມ 2-3 ພັນສາ 4 ພັນສາ ອາຈານກໍໄປຄືກັນ ໄປປະຕິບັດຂອງເຮົານີ້ ເຮົາມັກເນາະ ເດີນຍ່າງ ໝ່ອງໃດຜີເຂັດໆ ໄປ ຜີປ່າຊ້າໄປ ບໍ່ແມ່ນໄປອີ່ຫຍັງດອກ ມັນຕື່ນເຕັ້ນໄປນະ ໄປມັນກໍຢ້ານຢູ່ ບໍ່ແມ່ນບໍ່ຢ້ານເດ້ ອາຈານກໍຢ້ານຄືກັນ ແຕ່ກໍໄປ ຄັນບໍ່ໄປໃຜຊິຮູ້ບາດນີ້ວ່າມັນເປັນຈັ່ງໃດ ມັນຢ້ານອີ່ຫຍັງຫັ້ນນະ ກັ້ນໃຈຄືກັນຫັ້ນແຫຼະ ໄປກໍໄດ້ ໄປກໍລັກໄປອີກ ບໍ່ຕ້ອງໃຫ້ໝູ່ໄປນຳ ຄັນໝູ່ໄປນຳມັນຊິຢ້ານແທ້ບໍ? ເບິ່ງດູ ກາງຄືນນະບໍ່ກ້າໄປເດ້ ທຳອິດທີ່ໄປທ່າ ມັນຢ້ານ ໄປກາງເວັນ ເຮົາກໍໄດ້ໄປໃຫ້ມັນລຶ້ງ ໄປກາງເວັນ ມັນກໍບໍ່ຢ້ານແລ້ວເວີຍ ກາງເວັນ. ຄ່ຳເຂົ້າ ຄ່ຳເຂົ້າແລ້ວໄດ໋ ບາດດຽວເບິ່ງຫຍັງກໍສຽວໆເວີຍ ຍ່າງກໍຄືມີຫຍັງຍ່າງນຳຫຼັງນີ້ເວີຍ ວູບວັບ ວູບວັບ. ຕໍ່ມາບາດນີ້ ໄປກາງເຕັນກົດໄວ້ກາງຄືນ ກາງເວັນຫັ້ນນະ ກາງຄືນໄປບາດນີ້ ໄຫວ້ພະແລ້ວນີ້ ລັກໄປເດ້ ຢ້ານໝູ່ເຫັນ ມັນອອກນອກທົ່ງ ອອກທົ່ງນາ ເພິ່ນໂຄ້ງ ຢ້ານໝາເຫົ່າແດ່ ແວັບເຂົ້າໄປຖ້າ ເຮົາກໍສຳຫຼວດທາງໄວ້ທາງບ້ານເຮົາ ເຮົາໄປນັ່ງ ໂອ້ຍ ມັນສຽວຄືຫຍັງ ຂີ້ໂກະແລ່ນ ມັນກໍດັງບັກແຮງເວີຍ ດັງຂາບໆມາ ວ້າ ຕິໂຕ ຂົນຫົວສີຂຶ້ນເບິດເລີຍ. ເຮົາກໍເບິ່ງລົມຫາຍໃຈຫັ້ນແຫຼະ ຮູ້ມັນຊື່ໆ ຫຼັບຕາໄວ້ ບໍ່ມື່ນຫົວມັນແລ້ວມັນຢ້ານ ມັນຊິເຫັນ ຄັນມື່ນຂຶ້ນໄປ ປາກົດວ່າມັນເປັນແສງພຸ້ນນະ ຂົນຫົວລຸກເປັນປຸ້ມເປັນປຸ້ມ. ແຕ່ພໍຈິດມັນເປັນສະມາທິ ມັນພັດບໍ່ຢ້ານບາດ ມັນແມ່ນຫຍັງ ເຍືອງໄຟສາຍເບິ່ງບາດ ມັນຊິມີຕາຍມັນຫຍັງເດ້ ອອກມາຍ່າງຈົງກົມພ້ອມອີກບາດນີ້ ພໍມັນເປັນສະມາທິມັນບໍ່ຢ້ານ ຍ່າງເສີຍ ປະຕິບັດໄປປະຕິບັດມາມັນກໍບໍ່ຢ້ານຫຍັງ ກໍຢູ່ ມັນກໍຄືເກົ່າ ກາງຄືນກໍຄືເກົ່າ ກາງເວັນກໍອັນດຽວກັນຫັ້ນແຫຼະ ຕ່າງແຕ່ວ່າມັນມືດກັບມັນແຈ້ງເທົ່ານັ້ນ ກໍບໍ່ຢ້ານ. ເອ ໄປໝ່ອງໃໝ່ອີກ ໝ່ອງໃໝ່ເຂົາວ່າມັນເປັນຈັ່ງຊັ້ນຈັ່ງຊີ້ກໍໄປ ໄປທຳອິດມັນກໍສຽວຢູ່ ແຕ່ຢູ່ໄປດົນໆ ແລ້ວບໍ່ເປັນຫຍັງອີກລະ ເຂົາວ່າຢູ່ຫັ້ນມີຜີກອງກອຍ ເຂົາວ່າ ກອກແລ້ວຕາຍໂລດ ຫ້ວຍ ມັນຄືສຽວແທ້ອັນກອກນີ້ວະ ໄປກໍບໍ່ເຫັນຈັກກອຍຈັກຫຍັງດອກ. ບາງຄົນເພິ່ນວ່າ ຕ້ອງຈີ່ກະປູ ເອົາອີກແລ້ວບາດນີ້ ເພິ່ນສຽວໆ ຄືເຂົາວ່າເດ້ ໄປບິນທະບາດເພິ່ນໄດ້ກະປູ ບໍ່ກ້າເອົາ ບາດນີ້ສຽວໆເວີຍ ເຂົາຈີ່ກະປູມານະ ຢ້ານຜີກອງກອຍ. ຫຼາຍເທື່ອຫຼາຍທີເອົາໄປເບິ່ງ ກູຊິໄປກິນລອງເບິ່ງ ສຽວຄືກັນເດ້ ກິນແລ້ວຖິ້ມໄວ້ ເອົ້າ ມັນຊິກອຍມາ ຊິກອກມາຢູ່ບໍ່? ບໍ່ມີອີ່ສັງ. ຢູ່ໄປຢູ່ມາກໍບໍ່ຢ້ານ ໄປອີກ ໄປໝ່ອງທີ່ເຂົາເວົ້າວ່າມັນໂຫດໆ ຈັ່ງຊັ້ນຈັ່ງຊີ້ຫັ້ນນະ ແຕ່ກໍບໍ່ປາກົດອີ່ຫຍັງ ມີແຕ່ຢູ່ສະບາຍ ແຕ່ຝັນນະ ຝັນເຫັນ ແຕ່ກໍເຂົາກໍບໍ່ໄດ້ຮ້າຍໄດ້ອີ່ຫຍັງຫັ້ນນະ ຢູ່ໃຜຢູ່ມັນ. ສ່ວນຫຼາຍຊິເປັນພວກຊຸດຂາວນີ້ ເຕັມຢູ່ ໃນຝັນຫັ້ນກໍໄດ້ ຊິເປັນຈັ່ງຊັ້ນ. ຄືເຂົາມາທຳບຸນນີ້ນະ ມາຖວາຍອີ່ຫຍັງນີ້ແຫຼະ ກໍແລ້ວ ໄປຫັ້ນໄປນີ້ ເບິດໝ່ອງໃດມັນກໍບໍ່ມີໝ່ອງຢ້ານລະ ຍ້າຍໄປ ກໍແບບຊີ້ແຫຼະ ທຳອິດກໍໄດ້ ນັ່ງໄປນັ່ງມາ ພັດຢາກອ່ານໜັງສື ກໍເລີຍໄປເອົາໜັງສືໄປອ່ານອີກ ໜັງສືໄປອ່ານຫອບເອົາໄປ ບໍ່ແກ່ຫຼາຍເຫຼັ້ມ ມັນບໍ່ມີໂທລະສັບແຕ່ກີ້ ພໍອ່ານໜ້ອຍດຽວໜຶ່ງຂີ້ຄ້ານ ເອະ ອ່ານເອົາອີ່ຫຍັງຈັກໜ້ອຍກໍຕາຍແລ້ວ ນັ່ງສະມາທິນີ້ເບິ່ງລົມຫາຍໃຈ ປະປຶບ ບາດປະໜັງສື ເອົາໜັງສືມາສົ່ງ ສົ່ງໄວ້ ຂຶ້ນໄປນັ່ງສະບາຍໆ ນັ່ງໄປນັ່ງມາພັດ ເອ ມັນຢາກກິນກາຟົງກາແຟ ພັດເປັນໄປໄດ້ ໄດ້ປາດປາກຫັ້ນກໍໄດ້ ຍັງມີຈົວນ້ອຍກໍດີເດ້ນີ້ເນາະ ພໍໄດ້ຕົ້ມນ້ຳອີ່ຫຍັງ ພັດວ່າໄປຫາຈົວນ້ອຍ ເອົາຈົວນ້ອຍໄປຢູ່ນຳບາດ ຈົວນ້ອຍໄປຢູ່ນຳອີກ ໂອ້ຍ ມັນໄດ້ເວົ້າຍາກຈົວບາດນີ້ ລາງເທື່ອກໍໄປຫຼິ້ນນ້ຳໝ່ອງອັນນະ ໃນພູມັນພັດມີນ້ຳ ແຕ່ເຂົາໄຂ້ເຂົາເປັນຫັ້ນເປັນນີ້ ເປັນເລື່ອງໄດ້ລູກເຂົາ ເອົາໄປສົ່ງ ເອົາຈົວນ້ອຍໄປສົ່ງ ເອົາພໍ່ຂາວບາດນີ້ ມັນມີພໍ່ຂາວ ພໍ່ຂາວໄປກໍອີກຄືເກົ່າ ເອົາໄປສົ່ງເປັນພາລະ ບໍ່ເອົາຫຍັງເລີຍບາດນີ້ ຢູ່ໄປຢູ່ມາ ຫ້ວຍ ກູຫຼົງແລ້ວບໍ່ຈັກນີ້ວ່າບາດນີ້ ມັນຄືເປັນຈັ່ງຊີ້ວ່າຊັ້ນເດ້ ມັນຈັກຈັ່ງໃດ ຈິດມັນວົກວົນຢູ່ຫັ້ນນະ ໂອ້ຍ ໜີດອກບາດນີ້ ຫອບໄປຢູ່ນຳຄູບາອາຈານພຸ້ນບາດນີ້ ໜ້າຈະມັນຈັ່ງໄດ້ຈົບ ຄັນຊັ້ນແລ້ວ ໂອ້ ຂ້ອຍກໍຊິປ່ວງຫັ້ນປ່ວງນີ້ຢູ່ຫັ້ນແຫຼະ ຈະໄດ້ຢູ່ບາດນີ້ ໄປຢູ່ນຳເພິ່ນ ເບິ່ງເພິ່ນອົບຮົມ ຢູ່ນຳເພິ່ນ ເອົ້າ ຊິບໍ່ໄປໃສແລ້ວບາດ ຊິຢູ່ນຳເພິ່ນ ຢູ່ນຳເພິ່ນ ເພິ່ນປ່ວຍຊ້ຳບາດນະ ກໍເລີຍວ່າ ໂອ້ ມັນກໍຢູ່ກັບເຮົານີ້ຕົວະ ນີ້ມັນເຮົາເປັນບ້າເອງ ມີແຕ່ປ່ວງຫັ້ນປ່ວງນີ້ ນີ້ຫັ້ນຄືຊິດີ ໄປແນວນີ້ວ່າຊິຄັກ ມັນບໍ່ຄັກຈັກບ່ອນ ມັນຢູ່ໃນໃຈເຮົາທັງເບິດເລີຍບາດນີ້ ກໍເລີຍບໍ່ໄປບາດນີ້ ກໍມາປັກຫຼັກຢູ່ນີ້ແຫຼະ ມີຫຍັງກໍເຮັດໄປ ທຳປະໂຫຍດໄປ ຄັນວ່າສະຖານທີ່ກໍເໝາະແຫຼະ ຍາດໂຍມກໍບໍ່ໄດ້ມາກວນ ບໍ່ມີວຸ່ນວາຍອີກ ບໍ່ມີຈວນຈານ ສະບາຍເລີຍ. ຄັນຜູ້ມັກປະຕິບັດນີ້ຖືວ່າມັນພ້ອມເບິດຢູ່ໃນນີ້ ໂອ້ ໜີເຂົ້າໄປຢູ່ທາງແຄມໜອງພຸ້ນກໍໄດ້ ຫຼືວ່າມັກຢູ່ທາງພຸ້ນໄດ້ ທາງພະລານຫີນທາງພຸ້ນ ຫາກາງເຕັນນັ່ງພາວະນາຢູ່ ສະບາຍ ສັນເຂົ້າແລ້ວລິບເຂົ້າປ່ານະ ໄດ້ ບໍ່ມີໃຜມາກວນເລີຍຢູ່ໃນວັດນີ້ນະ ບໍ່ໄດ້ໄປເມື່ອຍຊ້ຳບາດ ອາຈານກໍເລີຍຢຸດເລີຍ ບໍ່ໄປ ຄືພວກເຮົາແຮ່ງສະບາຍ ເຮົາບໍ່ໄດ້ເປັນຜູ້ປົກຄອງຫັ້ນນະ ຂະນະ ຕັ້ງຕໍ່ພາວະນາຢູ່ ປະຕິບັດໄປ ເວລາມັນເກີດຫຍັງຈັ່ງມາຖາມບາດ ນັ່ງໄປແລ້ວມັນເປັນຈັ່ງຊັ້ນເປັນຈັ່ງຊີ້ ຈັ່ງມາຖາມ ຄັນຊັ້ນກໍໄປຕໍ່ບໍ່ໄດ້ດອກ ກໍຢູ່ຫັ້ນແຫຼະບາດ ວົກວົນຢູ່ຫັ້ນແຫຼະ. ອັນນີ້ເຮົາໄປລາງເທື່ອກໍປະຕິບັດໄປ ກໍຫຼົງທາງຫຼົງທິດເລີຍ ລາງເທື່ອກໍເກີດວິປະລາດ ລາງເທື່ອກໍເປັນຫັ້ນເປັນນີ້ໄປ ສາລະພັດຂອງຈິດເນາະ ຈິດສັງຂານມັນປຸງ ມັນຕື່ນ ເພິ່ນເອີ້ນວ່າ ລາງເທື່ອນັ່ງໄປເກີດອັນອີ່ຫຍັງເກີດຂຶ້ນນະ ມັນກໍຫຼົງທີບເລີຍເດ້ ມັນສາລະພັດແຕ່ມັນຊິເປັນເດ້ ນັ່ງໄປດີໆ ລາງເທື່ອນີ້ ມັນກະໂດດວັບເຂົ້າໄປເລີຍ ກໍຕົກໃຈເລີຍບາດນີ້ ລາງເທື່ອມີແສງສະຫວ່າງໂລ່ງອອກເລີຍ ບັດຫຼົງທີບອີກແລ້ວບາດນີ້ ມັນຫຼາຍຢ່າງໃນການປະຕິບັດ ມັນຊິເປັນທັງເບິດນັ້ນກໍຄືເຮົາບໍ່ມີສະຕິ ບໍ່ມີສະຕິຢູ່ກັບລົມ. ຄັນຜູ້ໃດມີສະຕິຢູ່ກັບລົມຫາຍໃຈໄດ້ ບໍ່ເປັນບ້າ ປະຕິບັດທຳນີ້ ບໍ່ມີຄຳວ່າເປັນບ້າເລີຍ. ມັນຊິເປັນຫຍັງ ຢ່າຫົວມັນ ກູຊິຢູ່ກັບລົມຫາຍໃຈນີ້ ມັນເຂົ້າແລ້ວກໍອອກ ອອກແລ້ວກໍເຂົ້າ ຮູ້ແລ້ວໆເລົ່າໆຢູ່ຫັ້ນແຫຼະ. ສົມມຸດວ່າມັນເກີດສຸກ ກໍຢ່າໄປສະອອນຫົວມັນ ບໍ່ເບິ່ງ ບໍ່ສົນ ກັບມາຢູ່ກັບລົມຫາຍໃຈ ຮູ້ມັນຊື່ໆແລ້ວພໍ. ມັນເປັນປີຕິ ກໍຢ່າຫົວມັນ ຮູ້ຊື່ໆ ແລ້ວກໍກັບມາຢູ່ໃນລົມຫາຍໃຈ. ມັນຊິໂຕເບົາໂຕລອຍ ມັນຊິເປັນຫຍັງກໍຢ່າຫົວມັນແຫຼະ ກັບມາຢູ່ໃນລົມຫາຍໃຈ. ຄັນປະລົມລະເສັດ ລາຍໝາກໄມ້ໂລດແຫຼະ ປ່ວງ ບ້າຊິກິນຫົວໂລດ ຈັ່ງຊັ້ນ. ເຮົາລົມນະເປັນຫຼັກມັນເດ້ ສະຕິນີ້ເປັນເຊືອກ ລົມນະເປັນຫຼັກ ຜູກຍັດຄໍມັນໄວ້ຫັ້ນ ເຊືອກຂາດ ໄປເສັດ ເສັດອີກຄືກັນ ຄືບໍ່ມີສະຕິຫັ້ນນະ ເທື່ອເຊືອກບໍ່ຂາດ ຫຼັກຄົນບາດນີ້ ລືມລົມຫັ້ນນະ ໄປລັນຈັນລັນຈັນຄືກັນອີກບາດນີ້ ມັນເປັນຈັ່ງຊັ້ນ ສອງຢ່າງນີ້ແຫຼະ ບໍ່ເຊືອກຂາດກໍຫຼັກຄົນ ຂາດສະຕິຫັ້ນນະ ແລ້ວກໍບໍ່ເບິ່ງລົມ ບໍ່ຢູ່ກັບລົມຫາຍໃຈຫັ້ນ ມັນກໍໄປກໍລາຍໝາກໄມ້ໄປແລ້ວ ໄປເປັນນຳມັນໂລດແລ້ວຫັ້ນນະ ເຂົ້າໃຈບໍ່? ເພິ່ນເອີ້ນວ່າໄປເປັນມັນ ເຂົ້າໃຈບໍ່? ມັນກໍເປັນບ້າລາຍໝາກໄມ້ ເອົາຊ່ຳນີ້ແຫຼະ ມື້ອື່ນຈັ່ງວ່າກັນ ນະ ຮອດໂມງຮອດຍາມກໍມາຈະເລີນຢູ່ພີ້ເດີ ຈະເລີນພາວະນາຢູ່ພີ້.